ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາຈະມາເວົ້າເຖິງລາວ ແລະ ຫວຽດນາມເນາະ, ເພາະວ່າໃນປັດຈຸບັນມີຂ່າວອອກມາທ່ານຜູ້ຊົມ, ມີຂ່າວອອກມາວ່າຫວຽດນາມຈະເອົາພາສາລາວເຂົ້າໄປເປີດສອນຢູ່ໃນມັດທະຍົມປາຍເນາະ, ມັດທະຍົມຕອນປາຍຂອງປະເທດຫວຽດນາມທ່ານຜູ້ຊົມ. ອັນນີ້ກໍຖືວ່າເປັນຂ່າວໃໝ່ທ່ານຜູ້ຊົມ ທີ່ວ່າຫາກະໂພສຂຶ້ນມາເນາະ ແລະ ເຮົາກໍໄດ້ໄປເອົາຂໍ້ມູນຈາກເພຈທີ່ເປັນເພຈຂ່າວຂອງຫວຽດນາມນັ້ນແຫຼະທ່ານຜູ້ຊົມເນາະ, ແລ້ວເອົາມາແປເອົາ ແລ້ວເຮົາຈະອ່ານໃຫ້ທ່ານຜູ້ຊົມໄດ້ຟັງໃນຫົວຂໍ້ຕໍ່ໄປເນາະ. ເຊິ່ງໃນຕອນນີ້ເຮົາມາເວົ້າເຖິງຂໍ້ດີຂອງການທີ່ວ່າຫວຽດນາມຈະເປີດສອນພາສາລາວກ່ອນເນາະທ່ານຜູ້ຊົມ, ເພາະວ່າເຮົາໄດ້ລວບລວມ ເຮົາໄດ້ວິເຄາະເບິ່ງວ່າຈະມີຂໍ້ດີແນວໃດເນາະ, ເຮົາກໍໄດ້ໄປວິເຄາະມາເບິ່ງທ່ານຜູ້ຊົມເນາະ, ວິເຄາະເພື່ອທີ່ຈະໃຫ້ທ່ານຜູ້ຊົມໄດ້ຮັບຮູ້ ແລ້ວກະວິເຄາະໄປນຳກັນແຫຼະທ່ານຜູ້ຊົມເນາະ, ແລ້ວທ່ານຜູ້ຊົມກໍຕັດສິນເອົາວ່າມັນຖືກ ຫຼື ມັນຜິດແນວໃດ. ແລະ ບັດນີ້ເຮົາມາເບິ່ງ ວິເຄາະເບິ່ງຂໍ້ດີທ່ານຜູ້ຊົມເນາະ. ເຊິ່ງຂໍ້ດີມັນກະໜຶ່ງເລີຍ ມັນກະຈະຊ່ວຍເສີມສ້າງຄວາມສຳພັນລະຫວ່າງປະເທດເນາະ, ຢ່າງເຊັ່ນ ພາສາລາວເປັນພາສາຂອງປະເທດເພື່ອນບ້ານທີ່ຫວຽດນາມມີຄວາມສຳພັນຢ່າງໃກ້ຊິດທາງດ້ານການເມືອງ ແລະກະປະຫວັດສາດ ແລະ ເສດຖະກິດທ່ານຜູ້ຊົມເນາະ. ເຊິ່ງຖ້າຫາກວ່າສື່ສານກັນບໍ່ໄດ້ ມັນກະຈະຄືໃນຊ່ວງທີ່ຜ່ານມາຫັ້ນແຫຼະເນາະ, ເວລາຈະໂອ້ລົມກັນ ຫຼືວ່າປະຊຸມຫຍັງຕ່າງໆຊີ້ນະ, ເວລາມາເຢືອນ ຫຼືວ່າມາຢ້ຽມຢາມ ສປປ ລາວນີ້ ກໍຈະຕ້ອງມີລ່າມແປທ່ານຜູ້ຊົມເນາະ, ບໍ່ຄືກັບລາວ ແລະ ໄທບໍທ່ານຜູ້ຊົມ. ສຳລັບລາວກັບໄທລະແມ່ນບໍ່ຈຳເປັນຕ້ອງໃຊ້ລ່າມແປເນາະ, ພຽງແຕ່ວ່າເອີ່ຍ ຫຼືວ່າໂອ້ລົມກັນຈັ່ງຊີ້ນີ້ກໍເຂົ້າໃຈເລີຍທ່ານຜູ້ຊົມເນາະ, ເພາະວ່າລາວ ແລະ ໄທມີກົກເຂົາມາບ່ອນດຽວກັນຫັ້ນແຫຼະເນາະ, ເລີຍເຮັດໃຫ້ສື່ສານກັນເຂົ້າໃຈໄດ້ງ່າຍ ແຕກຕ່າງຈາກຫວຽດນາມທ່ານຜູ້ຊົມ. ແລະ ບັດນີ້ເຮົາກັບມາເບິ່ງຂໍ້ດີອີກທ່ານຜູ້ຊົມ, ນອກຈາກທີ່ເຮົາໄດ້ກ່າວໄປຂ້າງເທິງແລ້ວ ກໍຍັງມີການຮຽນຮູ້ພາສາລາວເນາະ. ການຮຽນຮູ້ພາສາລາວນີ້ມັນກໍຈະມີຂໍ້ດີໃນການຊ່ວຍສົ່ງເສີມມິດຕະພາບ, ຄວາມເຂົ້າໃຈ ແລະ ຄວາມຮ່ວມມືໃນລະດັບປະຊາຊົນ ແລະກະລັດຖະບານເນາະ. ອັນນີ້ເປັນຂໍ້ດີຂໍ້ທີໜຶ່ງ ແລະ ຂໍ້ດີຂໍ້ທີສອງເອງກະຈະເປັນການເພີ່ມໂອກາດທາງດ້ານເສດຖະກິດເນາະ. ນັກຮຽນທີ່ຮຽນພາສາລາວສາມາດຕໍ່ຍອດໃນການມາເຮັດວຽກ ຫຼືວ່າມາດຳເນີນທຸລະກິດທີ່ກ່ຽວຂ້ອງກັບການຄ້າ ແລະກະການລົງທຶນຫຍັງຕ່າງໆເນາະ ລະຫວ່າງລາວ ແລະກະຫວຽດນາມ. ອີກຢ່າງກໍຈະເພີ່ມຄວາມໄດ້ປຽບໃນການແຂ່ງຂັນໃນຕະຫຼາດແຮງງານ ກ່ຽວຂ້ອງກັບປະເທດໃນພູມິພາກໃນລຸ່ມແມ່ນ້ຳໂຂງທ່ານຜູ້ຊົມເນາະ. ຖ້າຫາກຈະເວົ້າໄປແລ້ວ ຖ້າຫາກວ່າໄດ້ພາສາລາວນີ້ນະເນາະ, ພາສາໄທກໍໜ້າຈະເຂົ້າໃຈຢູ່ແຫຼະ. ຖ້າຫາກວ່າຄົນຫວຽດນາມຮຽນພາສາລາວໄດ້ຊີ້ນະ, ຮຽນພາສາລາວໄດ້ກໍຕ້ອງເຂົ້າໃຈພາສາໄທ ເພາະວ່າມັນຄ້າຍໆກັນເດ້ ແມ່ນບໍ່ທ່ານຜູ້ຊົມ? ຮຽນພາສາລາວໄດ້ພາສາໄທພ້ອມຊີ້ນະເນາະ. ແລ້ວມາເບິ່ງຂໍ້ດີຂໍ້ທີສາມທ່ານຜູ້ຊົມ, ຂໍ້ດີຂໍ້ທີສາມກໍຄືວ່າຈະຊ່ວຍສົ່ງເສີມຄວາມເຂົ້າໃຈທາງດ້ານວັດທະນະທຳເນາະ, ກໍຄືວ່າຊ່ວຍໃຫ້ນັກຮຽນຫວຽດນາມເຂົ້າໃຈວັດທະນະທຳ, ປະເພນີ ແລະກະວິຖີຊີວິດຂອງຊາວລາວ ເຊິ່ງມີຄວາມໃກ້ຊິດກັນໃນບາງພື້ນທີ່ເນາະ, ໃນບາງພື້ນທີ່ໃນຫວຽດນາມທ່ານຜູ້ຊົມ, ຢ່າງເຊັ່ນລຽບຕາມຊາຍແດນຫຍັງຕ່າງໆເນາະ. ອັນນີ້ກະໜ້າຈະມີຄວາມເຂົ້າໃຈໃນວັດທະນະທຳ ແລະກະປະເພນີຫຍັງຕ່າງໆ ແລະ ຕໍ່ມາກໍຍັງຈະຊ່ວຍສ້າງຄວາມເຄົາລົບ ແລະກະລົດອະຄະຕິຂ້າມຊາດໃນໄລຍະຍາວທ່ານຜູ້ຊົມ. ແລະ ບັດນີ້ເຮົາມາເບິ່ງຂໍ້ທີສີ່ເນາະ, ຂໍ້ທີສີ່ກໍຄືວ່າເປັນການກະຈາຍໂອກາດໃນການຮຽນຮູ້ພາສາທີ່ບໍ່ແມ່ນແຕ່ພາສາອັງກິດທ່ານຜູ້ຊົມເນາະ, ກໍຄືວ່າການສົ່ງເສີມຮຽນພາສາທີສອງ ທີສາມ ທີ່ຫຼາກຫຼາຍຫຼາຍຂຶ້ນເນາະ, ອາດຈະເກີດການກະຕຸ້ນໃຫ້ນັກຮຽນສົນໃຈສຶກສາພາສາຂອງຊາດອື່ນໆໃນອາຊຽນ ເຊັ່ນ ຂະເໝນ, ໄທ, ພະມ້າ ເປັນຕົ້ນທ່ານຜູ້ຊົມເນາະ. ແລະ ຫຼັງຈາກທີ່ເຮົາເບິ່ງຂໍ້ດີໄປແລ້ວ ເຮົາມາເບິ່ງຂໍ້ເສຍທ່ານຜູ້ຊົມ. ຂໍ້ເສຍອັນນີ້ໜ້າຈະເປັນຂຶ້ນກັບປະເທດຫວຽດນາມເນາະ. ຂໍ້ເສຍໂຕນີ້ກໍຄືວ່າ ໜຶ່ງເລີຍ ການທີ່ເອົາພາສາລາວເຂົ້າໄປຮຽນນີ້ນະເນາະ, ພາສາລາວບໍ່ແມ່ນພາສາສາກົນແມ່ນບໍ່? ການຮຽນພາສາລາວນີ້ອາດຈະຖືກເບິ່ງວ່າບໍ່ມີປະໂຫຍດເນາະ ເຊີງເສດຖະກິດໄລຍະຍາວເທົ່າກັບພາສາອັງກິດ, ຈີນ, ຍີ່ປຸ່ນ ຫຼືວ່າເກົາຫຼີເນາະ, ເພາະວ່າປະເທດລາວກະເປັນປະເທດນ້ອຍໆເນາະທ່ານຜູ້ຊົມ. ການທີ່ຮຽນຮູ້ພາສາລາວມັນກະຈະຊ່ວຍເສີມສ້າງ ຫຼືວ່າກະຊັບຄວາມສຳພັນຂອງລາວ ແລະ ຫວຽດນາມ, ເພາະວ່າໃນຊ່ວງທີ່ຜ່ານມາລາວກັບຫວຽດນາມ ຖືວ່າມີຄວາມສຳພັນທາງດ້ານປະຫວັດສາດ, ທາງດ້ານການເມືອງ ແລະກະທາງດ້ານເສດຖະກິດ ແລະ ມັນກໍຈະມີຂໍ້ເສຍ ແລະກະຂໍ້ທ້າທາຍຫຼາຍໆຢ່າງທ່ານຜູ້ຊົມ, ບໍ່ວ່າຈະເປັນຂາດບຸກຄະລາກອນຜູ້ຊ່ຽວຊານເນາະ ໃນການສອນ ຫຼືວ່າພາລະໃນການຫາຫຼັກສູດມາສອນ ແລະ ອີກຢ່າງກະກະແສວິພາກວິຈານຈາກສັງຄົມເນາະ, ເພາະວ່າບາງກຸ່ມເນາະ ບາງກຸ່ມອາດຈະເບິ່ງວ່າເປັນການເມືອງເກີນໄປທ່ານຜູ້ຊົມ ຫຼືວ່າບໍ່ສອດຄ່ອງກັບຄວາມຕ້ອງການຂອງນັກຮຽນໃນຍຸກກາພິວັດເນາະ. ອັນນີ້ຄືວ່າບາງຄົນອາດຈະຄິດວ່າມັນບໍ່ສອດຄ່ອງ ຫຼືວ່າບໍ່ເໝາະສົມກັບປານໃດຫັ້ນນະເນາະ, ບໍ່ສຳຄັນປານໃດວ່າຊີ້ຊະ ສຳລັບຄວາມຄິດຂອງບາງກຸ່ມເນາະ ຂອງປະເທດຫວຽດນາມເອງດອກອັນນີ້ນະ. ສະຫຼຸບແລ້ວເນາະ ການສອນພາສາລາວໃນລະດັບມັດທະຍົມປາຍຂອງປະເທດຫວຽດນາມນີ້ ເປັນແນວຄິດທີ່ມີມິຕິທາງບວກໃນເຊີງຄວາມສຳພັນລະຫວ່າງວັດທະນະທຳ ແລະ ເສດຖະກິດໃນພູມິພາກ. ແຕ່ກໍຕ້ອງລະວັງເລື່ອງການບໍລິຫານຊັບພະຍາກອນຄູ ແລະກະການຕອບສະໜອງຂອງນັກຮຽນດ້ວຍເນາະ. ແລະບັດນີ້ເຮົາມາເບິ່ງເນື້ອໃນຂ່າວທີ່ວ່າມີການໂພສໂດຍເພຈຂ່າວຂອງຫວຽດນາມທ່ານຜູ້ຊົມເນາະ, ເຊິ່ງວ່າເຮົາຈະມາແປເປັນພາສາໄທທ່ານຜູ້ຊົມ ແລ້ວເຮົາຈະອ່ານໃຫ້ທ່ານຜູ້ຊົມໄດ້ຟັງເນາະວ່າ ເພຈຂ່າວຂອງຫວຽດນາມນີ້ເຂົາເຈົ້າໄດ້ຂຽນວ່າແນວໃດ. ກໍຄືວ່າພາສາລາວຈະຖືກສອນຢູ່ໃນໂຮງຮຽນທົ່ວໄປ, ພາສາລາວຈະກາຍເປັນໜຶ່ງໃນແປດພາສາຕ່າງປະເທດທີ່ສອນໃນໂຮງຮຽນທົ່ວໄປ ໂດຍເລີ່ມນຳລົງຈາກພື້ນທີ່ຊາຍແດນທ່ານຜູ້ຊົມເນາະ, ຄືວ່າຈະເລີ່ມສອນຈາກພື້ນທີ່ຊາຍແດນທີ່ໃກ້ກັບລາວກ່ອນ ແມ່ນບໍ່ທ່ານຜູ້ຊົມ. ແລະຕໍ່ມາຂໍ້ມູນດັ່ງກ່າວໄດ້ຮັບການເປີດເຜີຍໂດຍລັດຖະມົນຕີວ່າການກະຊວງສຶກສາທິການ ແລະ ຝຶກອົບຮົມ ຫງຽນ ກິມຊອນ ເນາະ ໂດຍການປະຊຸມກັບເອກອັກຄະລັດສະຖານທູດພິເສດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຂໍ້ມູນດັ່ງກ່າວໄດ້ເປີດເຜີຍໂດຍລັດຖະມົນຕີວ່າການກະຊວງສຶກສາທິການ ແລະ ຝຶກອົບຮົມໂດຍ ຫງຽນ ກິມຊອນ ເນາະ ໃນກອງປະຊຸມເອກອັກຄະລັດສະຖານທູດພິເສດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳຫວຽດນາມ ທ່ານຜູ້ຊົມ. ທ່ານ ຫງຽນ ກິມຊອນ ເນັ້ນຢ້ຳວ່າ ຫວຽດນາມ ແລະ ລາວ ມີມິດຕະພາບຄວາມຮ່ວມມືພິເສດ ແລະ ການສຶກສາຖືເປັນສ່ວນສຳຄັນຂອງຄວາມຮ່ວມມືທະວີພາຄີ. ກະຊວງໂຍທາທິການ ແລະ ຝຶກອົບຮົມກຳລັງຈັດຕຽມເງື່ອນໄຂ ເພື່ອໃຫ້ພາສາລາວເປັນໜຶ່ງໃນແປດພາສາຕ່າງປະເທດໃນໂຮງຮຽນທົ່ວໄປໃນຫວຽດນາມ ທ່ານຜູ້ຊົມ, ໂດຍຮ່ວມກັບພາສາອັງກິດ, ຣັດເຊຍ, ຝຣັ່ງເສດ, ຈີນ, ເຢຍລະມັນ, ຍີ່ປຸ່ນ ແລະກະເກົາຫຼີ. ໃນເບື້ອງຕົ້ນ ພາສາລາວຈະຖືກສອນແບບນຳຮ່ອງໃຫ້ກັບນັກຮຽນໃນພື້ນທີ່ຊາຍແດນ ແລະກະຈະຂະຫຍາຍອອກໄປເມື່ອມີການສະໜັບສະໜູນຕໍ່ໄປ ແລະກໍຈະມີການຂະຫຍາຍອອກໄປເມື່ອມີຄູມາສອນພຽງພໍເນາະ. ລັດຖະມົນຕີຫວັງວ່າລາວຈະຍັງຄົງໃຫ້ການສະໜັບສະໜູນຕໍ່ໄປ ໂດຍສະເພາະໃນດ້ານຕຳລາຮຽນ ແລະກະການຝຶກອົບຮົມຄູ ແລະການດຳເນີນໂຄງການໃນການສອນເນື້ອຫາຂອງຜົນງານທາງດ້ານປະຫວັດສາດກ່ຽວຂ້ອງກັບຄວາມສຳພັນພິເສດລະຫວ່າງສອງປະເທດລາວ ແລະ ຫວຽດນາມເນາະ ໃນການສອນໂຮງຮຽນ ທ່ານຜູ້ຊົມ, ໃນການສອນເຂົ້າໃນໂຮງຮຽນນີ້ນະ. ອີກທັງກໍຍັງມີກະຊວງຕ່າງໆທີ່ວ່າໄດ້ສະເໜີໃຫ້ກະຊວງສຶກສາທິການ ແລະ ກິລາຂອງລາວພິຈາລະນາໃຫ້ພາສາຫວຽດນາມເປັນວິຊາເລືອກໃນການເສັງຈົບສຶກສາລະດັບມັດທະຍົມຂອງພາສາລາວເນາະ. ຄືວ່າຫວຽດນາມກໍຢາກໃຫ້ລາວເອົາພາສາຫວຽດນາມເຂົ້າມາຄືກັນເນາະ ເພື່ອຈະໄດ້ງ່າຍຕໍ່ການສື່ສານ, ໜ້າຈະປະມານນີ້ແຫຼະເນາະທ່ານຜູ້ຊົມ. ແລະຕໍ່ມາກໍຄືວ່າຢາກໃຫ້ນຳຊຸດຕຳລາຮຽນພາສາຫວຽດນາມທີ່ຈັດທຳໂດຍຫວຽດນາມມາໃຊ້ໃນການສອນໂຮງຮຽນທີ່ຂາດແຄນ ທ່ານຜູ້ຊົມ. ຄືວ່າຢາກໃຫ້ມີການເພີ່ມພາສາຫວຽດນາມເຂົ້າມາໃນການເຂົ້າມາສອນໃນພາສາລາວເນາະ ໃນລາວນີ້ນະ. ໃນກອງປະຊຸມສອງຝ່າຍຍັງໄດ້ກ່າວວ່າ ກຳລັງປະສານງານເພື່ອນຳພິທີສານຄວາມຮ່ວມມືດ້ານການຝຶກອົບຮົມລະຫວ່າງລັດຖະບານທັງສອງປະເທດໄປປະຕິບັດກ່ຽວກັບເກນການຄັດເລືອກນັກຮຽນຕ່າງຊາດ ແລະ ແນວທາງການແກ້ໄຂເພື່ອປັບປຸງຄຸນນະພາບການຝຶກອົບຮົມ ແລະ ທາງການຂອງສອງປະເທດຈຳເປັນຕ້ອງພິຈາລະນາສ້າງເງື່ອນໄຂເອື້ອອຳນວຍຕໍ່ນັກຮຽນລາວ ແລະ ຫວຽດນາມ, ລວມເຖິງນັກຮຽນທີ່ໄດ້ຮັບທຶນການສຶກສາພາຍໃຕ້ຂໍ້ຕົກລົງ ແລະ ນອກຂໍ້ຕົກລົງ ເພື່ອໃຫ້ໄດ້ຮັບການຍົກເວັ້ນຄ່າທຳນຽມວີຊາ ແລະ ບັດປະຈຳຕົວຜູ້ນຳນັກຊົ່ວຄາວເມື່ອສຶກສາໃນສອງປະເທດ. ເຊິ່ງຕາມຂໍ້ມູນຂອງສະຖານທູດລາວໃນຫວຽດນາມໃນປີການສຶກສາທີ່ຜ່ານມາ ທ່ານຜູ້ຊົມ, ມີນັກຮຽນລາວເກືອບ 11,000 ຄົນ ທີ່ວ່າໄດ້ໄປຮຽນໃນຫວຽດນາມ, ເຊິ່ງວ່າກໍຖືເປັນຈຳນວນທີ່ຫຼາຍເນາະ ໃນບັນດາຈຸດໝາຍປາຍທາງທັງໝົດ ທ່ານຜູ້ຊົມເນາະ. ຖືວ່າ ສປປ ລາວ ຫຼືວ່ານັກສຶກສາໃນລາວນີ້ນະ ໄປຮຽນຕໍ່ຢູ່ທີ່ຫວຽດນາມຫຼາຍພໍສົມຄວນ ທ່ານຜູ້ຊົມເນາະ. ອັນນີ້ກໍຖືວ່າຍັງໄດ້ຮັບຄວາມນິຍົມຢູ່ໃນການທີ່ຈະໄປຮຽນ ຫຼືວ່າໄປສຶກສາ ໄປຝຶກອົບຮົມຢູ່ປະເທດຫວຽດນາມເນາະ. ຢ່າງເຊັ່ນ ສ່ວນຫຼາຍຈະພົບເຫັນກໍຄືວ່າໃນການເມືອງ ທ່ານຜູ້ຊົມ, ບໍ່ວ່າຈະເປັນໃນເລື່ອງຂອງການທະຫານ ຫຼືວ່າຕຳຫຼວດ ກໍຍັງມີຫຼາຍທີ່ວ່າໄດ້ໄປຮຽນຕໍ່ຢູ່ທີ່ຫວຽດນາມ ຫຼືວ່າໄປສຶກສາອົບຮົມຢູ່ທີ່ຫວຽດນາມເນາະ ທ່ານຜູ້ຊົມ. ອັນນີ້ຖືວ່າຍັງມີຂຶ້ນມາເລື້ອຍໆ ກໍຖືວ່າເປັນເລື່ອງທີ່ດີຢູ່ເນາະ ໃນການເປີດສອນພາສາລາວໃນຫວຽດນາມ ກໍຖືວ່າມີຂໍ້ດີ ແລະ ກໍມີຂໍ້ເສຍນັ້ນແຫຼະເນາະ ທ່ານຜູ້ຊົມ. ເຖິງແມ່ນວ່າລາວຈະບໍ່ແມ່ນພາສາທີ່ໃຫຍ່ເນາະ, ບໍ່ຄືກັບພາສາອັງກິດຫຍັງຕ່າງໆ ເພາະວ່າລາວເປັນປະເທດນ້ອຍໆ, ແຕ່ຖ້າຫາກວ່າຮຽນພາສາລາວໄດ້ ມັນກໍຈະງ່າຍຕໍ່ການສື່ສານ, ງ່າຍຕໍ່ການເຈລະຈາທຸລະກິດ ຫຼືວ່າການຍົກລະດັບຄວາມສຳພັນຫຍັງຕ່າງໆເນາະ. ອັນນີ້ກໍຍັງຖືວ່າເປັນເລື່ອງທີ່ດີຢູ່ ທ່ານຜູ້ຊົມ. ແລະ ທັງໝົດກໍຄືຂໍ້ມູນທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດ ຫຼືວ່າມີຄວາມຄິດຄວາມເຫັນແນວໃດ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນເນາະ. ແລະ ສຳລັບທ່ານຜູ້ຊົມຄົນໃດເບິ່ງຊ່ອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ກໍຢ່າລືມເຂົ້າໄປກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆເນາະ. ຢ່າລືມກົດກະດິ່ງແຈ້ງເຕືອນພ້ອມ ເພາະວ່າເວລາເຮົາອັບຄລິບລົງໄປ ທ່ານຜູ້ຊົມຈະບໍ່ໄດ້ພາດຂ່າວສານຂອງປະເທດລາວ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.